ບ້ານສວນມະນີຈັນ ເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ມີຄວາມແຕກຕ່າງຈາກສະຖານທີ່ທ່ອງທ່ຽວແຫ່ງອື່ນ, ໂດຍເນັ້ນການຮຽນຮູ້ການປຸງແຕ່ງອາຫານລາວ, ເຊິ່ງປະເພດອາຫານລາວເປັນລາຍການອາຫານສຳລັບນັກທ່ອງທ່ຽວຕ່າງປະເທດ, ສາມາດເຂົ້າໄປປຸງແຕ່ງອາຫານດ້ວຍຕົນເອງໄດ້ ຕາມການສັ່ງຈອງໄວ້ລ່ວງໜ້າ ເຊັ່ນ ປົ່ນປາດຸກນາ, ລວກຜັກ, ແຈ່ວໝາກເດັ່ນ, ຕຳໝາກຖົ່ວ, ໜຶ້ງເຂົ້າໜຽວ ແລະ ອື່ນໆ. ທ່ານນາງ ມະນີຈັນ ຜັນວາດວົງສຸກ ປະທານບໍລິສັດທ່ອງທ່ຽວ MP ທົວ ຈຳກັດ ທັງເປັນເຈົ້າຂອງບ້ານສວນມະນີຈັນ ໄດ້ໃຫ້ຮູ້ວ່າ ຈາກຜົນສຳເລັດໃນການຈັດກິດຈະກຳສ້າງບ້ານສວນມະນີຈັນ ໃນໂອກາດປີທ່ອງທ່ຽວລາວ 2018 ເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊົມ ແລະ ສຶກສາຮຽນຮູ້ການປຸງແຕ່ງອາຫານລາວ. ສຳລັບປີ 2019 ນີ້ ບ້ານສວນມະນີຈັນນີ້ ເປັນປີທີ່ວ່າຕ້ອນຮັບທ່ອງທ່ຽວຂອງລາວຈີນເນາະ. ສະນັ້ນ ຂ້າພະເຈົ້າຈຶ່ງໄດ້ຈັດກິດຈະກຳໃໝ່ໆເພີ່ມຂຶ້ນມາອີກກິດຈະກຳໜຶ່ງ ຄືກິດຈະກຳຕົວນີ້ກໍເປັນການນຸ່ງຊຸດຊົນເຜົ່າເນາະ. ແຕ່ວ່າໃນກິດຈະວັດປະຈຳວັນແລ້ວຫັ້ນນະ ການທີ່ວ່າເຮັດກິດຈະກຳຢູ່ບ້ານສວນມະນີຈັນແຫ່ງນີ້ ແມ່ນການຮຽນຮູ້ກ່ຽວກັບການເຮັດອາຫານລາວເນາະ. ການຮຽນຮູ້ກ່ຽວກັບການເຮັດອາຫານລາວ ຊິມີການຮຽນຮູ້ສຳລັບຫຼາຍພາກມາປະສົມໃສ່ກັນ ເພາະວ່າເຮົາຢູ່ນະຄອນຫຼວງວຽງຈັນເນາະ. ຄືເຮົາໄດ້ຕ້ອນຮັບນັກທ່ອງທ່ຽວຈາກປະເທດຝຣັ່ງໃນຈຳນວນສີ່ທ່ານເນາະ. ໃນນັ້ນນັກທ່ອງທ່ຽວເດີນທາງມາໃນນາມບໍລິສັດທ່ອງທ່ຽວລາວມູດເນາະ. ສະນັ້ນການມາບ້ານສວນໃນມື້ນີ້ ເຂົາເຈົ້າກໍໄດ້ຮຽນຮູ້ກ່ຽວກັບການປຸງແຕ່ງອາຫານຫຼັກເປັນອາຫານສີ່ຢ່າງເນາະ. ອາຫານສີ່ຢ່າງຄື ແລກໆກໍຄືເພິ່ນໄດ້ປຸງແຕ່ງອາຫານກ່ຽວກັບປົ່ນປາດຸກນາ ລວກຜັກເນາະ. ອັນທີສອງກໍເມນູແຈ່ວບັກເລັ່ນລວກຜັກ. ອັນທີສາມກໍເປັນປີ້ງຊີ້ນໝູຫອມໃບເຕີຍ. ອັນທີສີ່ກໍຄືຕຳບັກຖົ່ວ. ສະນັ້ນ ເມນູທີ່ວ່າໜຶ້ງເຂົ້າເນາະ, ໜຶ້ງເຂົ້າຢູ່ບ້ານສວນເຮົານະ ມັນເປັນເມນູອາຫານຫຼັກຂອງບ້ານສວນທີ່ວ່າຊາວຕ່າງຊາດຢາກຮຽນຮູ້ກ່ຽວກັບການໜຶ້ງເຂົ້າໜຽວເນາະ. ສະນັ້ນ ແຕ່ວ່າເມນູເດັດໆຂອງມື້ນີ້ເຮົາມີເຂົ້າກ່ຳໃຫ້ເນາະ ສຳລັບໃຫ້ກັບລູກຄ້າ ແລ້ວກະສ່ວນເຮົາຊິອະນຸລັກກ່ຽວກັບໄມ້ໄຜ່, ເຮົາສາມາດເອົາໄມ້ໄຜ່ນີ້ມາເປັນເມນູໜຶ່ງ ຄືແກງໜໍ່ໄມ້ ເປັນເມນູຟຣີ ແລະ ໃນປີທີ່ຜ່ານມາ, ບ້ານສວນມະນີຈັນກໍເປັນອີກໜຶ່ງສະຖານທີ່ທີ່ໄດ້ຮັບຜົນກະທົບຈາກອຸທົກກະໄພ, ແຕ່ຫຼັງຈາກທີ່ນ້ຳໄດ້ບົກແຫ້ງ ກໍໄດ້ເລີ່ມຟື້ນຟູສະຖານທີ່ທ່ອງທ່ຽວແຫ່ງນີ້ຄືນໃໝ່ ແລະ ພາຍຫຼັງທີ່ໄດ້ສຳເລັດການປັບປຸງ ກໍໄດ້ມີນັກທ່ອງທ່ຽວເຂົ້າມາທ່ຽວຊົມບ້ານສວນມະນີຈັນຫຼາຍຄະນະ, ສາມາດສ້າງຜົນງານອັນໂດດເດັ່ນໃນການປະກອບສ່ວນປີທ່ອງທ່ຽວລາວ 2018 ຈົນໄດ້ຮັບລາງວັນ. ໃນໂອກາດປີທ່ອງທ່ຽວລາວຈີນ, ທາງບ້ານສວນມະນີຈັນກໍໄດ້ມີການກະກຽມບັນດາກິດຈະກຳຕ່າງໆ ເປັນຕົ້ນແມ່ນການຈັດກິດຈະກຳປຸງແຕ່ງອາຫານລາວ ເພື່ອຄອຍຕ້ອນຮັບບັນດານັກທ່ອງທ່ຽວທີ່ຈະເຂົ້າມາຢ້ຽມຢາມສວນແຫ່ງນີ້. ສຳລັບປີທ່ອງທ່ຽວລາວຈີນ 2019 ເນາະ, ສຳລັບບ້ານສວນຂອງຂ້າພະເຈົ້າເອງເນາະ, ສິ່ງທີ່ຮອງຮັບກັບນັກທ່ອງທ່ຽວ ຫຼືວ່າລູກຄ້າທັງພາຍໃນ ແລະ ຕ່າງປະເທດ, ເຮົາຮັບທັງພາຍໃນ ແລະ ຕ່າງປະເທດ, ທັງນັກສຶກສາທີ່ມາຮຽນຮູ້ກ່ຽວກັບເມນູອາຫານ ແລະກະຮຽນຮູ້ກ່ຽວກັບຕົ້ນໄມ້ໃກ້ຈະສູນພັນ ແລະກະຕົ້ນໄມ້ທີ່ຫາຍາກ, ຕົ້ນໄມ້ສະໝຸນໄພເນາະ. ອັນນີ້ເປັນສິ່ງຮອງຮັບສຳລັບປີທ່ອງທ່ຽວ, ແມ່ນຢາກໃຫ້ນັກທ່ອງທ່ຽວຊາວໂລກນີ້ຮັບຮູ້ວ່າ ໃນນະຄອນຫຼວງວຽງຈັນ ກະໄດ້ເອກອ້າງກ່ຽວກັບອາຫານລາວເນາະ, ອາຫານລາວທີ່ມີຊື່ສຽງໂດ່ງດັງໄປທົ່ວໂລກ. ແລ້ວຢາກໃຫ້ນັກທ່ອງທ່ຽວຊາວຕ່າງຊາດນີ້ເຂົ້າມາສຳຜັດ. ຊິເປັນ 2019 ຫຼື 2018 ເຮົາກໍໄດ້ຮັບການນິຍົມໄປແລ້ວເນາະ, ນິຍົມຊົມຊອບກ່ຽວກັບການປຸງແຕ່ງອາຫານ. ແຕ່ສິ່ງຮອງຮັບຂອງເຮົາຫຼັກໆ ກໍຄືເຮົາໄດ້ສ້າງທີມງານຂຶ້ນມາ ເພື່ອໃຫ້ທັນກັບການບໍລິການສຳລັບນັກທ່ອງທ່ຽວ ຈະມາເປັນຈຳນວນຫຼາຍ ຫຼື ເປັນຈຳນວນໜ້ອຍ, ເຮົາບໍ່ໄດ້ຟິກເນາະ ວ່າຈຳກັດວ່າຕ້ອງເປີດເທົ່ານີ້ໂມງ, ຄືມາເຮັດອາຫານທ່ຽງກໍມາໄດ້, ມາເຮັດອາຫານແລງກໍມາໄດ້, ຖ້າຢາກກິນອາຫານເຊົ້າກໍຄືສັ່ງມາໄດ້ເນາະ. ແຕ່ວ່າຕ້ອງໄດ້ຈອງກ່ອນລ່ວງໜ້າ. ແມ່ນ, ຕ້ອງໄດ້ຈອງກ່ອນລ່ວງໜ້າ ເພາະວ່າສ່ວນຫຼາຍນັກທ່ອງທ່ຽວທີ່ເຂົ້າມານີ້ກໍມານຳແພັກເກັດທົວຂອງແຕ່ລະບໍລິສັດທີ່ຂາຍທົວໃຫ້ ເປັນອິນບາວເນາະ, ແລ້ວກໍມາຊື້ເມນູຂອງເຮົາເປັນກິດຈະກຳໜຶ່ງທີ່ແຊມກັບໂປຣແກຣມຂອງເຂົາເຈົ້າ. ເຈົ້າ. ຈຸດປະສົງຫຼັກຂອງການສ້າງບ້ານສວນແຫ່ງນີ້ຂຶ້ນມາ ກໍເພື່ອເປັນສະຖານທີ່ທ່ອງທ່ຽວ, ຮຽນຮູ້ໃນການປຸງແຕ່ງອາຫານລາວ, ຮຽນຮູ້ວັດທະນະທຳ, ການດຳລົງຊີວິດ, ຮີດຄອງປະເພນີ, ເຄື່ອງມືການທຳມາຫາກິນ, ພ້ອມກັບທ່ຽວຊົມຕົ້ນໄມ້ຫາຍາກທີ່ໃກ້ຈະສູນພັນ ແລະ ກິດຈະກຳອື່ນໆ. ບ້ານສວນມະນີຈັນ ຕັ້ງຢູ່ບ້ານດ່ານຊ້າງ, ເມືອງໄຊທານີ, ນະຄອນຫຼວງວຽງຈັນ, ເປີດໃຫ້ບໍລິການທຸກວັນ, ນັບແຕ່ເວລາ 9 ໂມງເຊົ້າ ຫາ 7 ໂມງແລງ. Bah, on est en train de se